ເມືອງຫຼວງນ້ຳທາຕ້ອນຮັບຄະນະຜູ້ແທນກິ່ງແຂວງຊຽນຊີໜານ ສປ ຈີນ ເພື່ອຮັດແໜ້ນການຮ່ວມມື ແລະ ສົ່ງເສີມການລົງທຶນ. ໃນລະຫວ່າງວັນທີ 18 ຫາ 19 ພະຈິກ 2025, ຄະນະຜູ້ແທນກິ່ງແຂວງຊຽນຊີໜານ ນະຄອນຊິງອີ້ ແຂວງກຸຍໂຈວ ສປ ຈີນ ນຳໂດຍທ່ານ ລີຈິງຫົງ ຫົວໜ້າຫ້ອງການພົວພັນຕ່າງປະເທດ, ເລຂາທິການຫ້ອງວ່າການກິ່ງແຂວງຊຽນຊີໜານ ພ້ອມດ້ວຍຄະນະ ໄດ້ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ເມືອງຫຼວງນ້ຳທາ ແຂວງຫຼວງນ້ຳທາ ໂດຍໄດ້ຮັບກຽດຕ້ອນຮັບຢ່າງອົບອຸ່ນທີ່ສະໜາມບິນແຂວງຫຼວງນ້ຳທາ ນຳໂດຍທ່ານ ບຸນຄົງ ພິມມະສອນ ກຳມະການພັກແຂວງ, ເລຂາພັກເມືອງ, ສະມາຊິກສະພາປະຊາຊົນແຂວງ ແລະ ທ່ານ ຄຳຫຼ້າ ແລງໄຊຍະທຳ ຮອງເລຂາພັກເມືອງ, ຮັກສາການເຈົ້າເມືອງ. ພາຍຫຼັງການຕ້ອນຮັບ, ຄະນະທັງສອງຝ່າຍໄດ້ເດີນທາງໄປດຳເນີນກອງປະຊຸມພົບປະຢູ່ທີ່ຫ້ອງປະຊຸມຊັ້ນ 2 ຂອງຫ້ອງວ່າການເມືອງຫຼວງນ້ຳທາ. ການພົບປະຄັ້ງນີ້ມີຈຸດປະສົງເພື່ອເພີ່ມທະວີສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ການຮ່ວມມືຍຸດທະສາດແບບຮອບດ້ານທີ່ໝັ້ນຄົງຍາວນານ ລະຫວ່າງສອງປະເທດລາວ-ຈີນ, ເວົ້າລວມ, ເວົ້າສະເພາະແມ່ນລະຫວ່າງເມືອງຫຼວງນ້ຳທາ ແລະ ກິ່ງແຂວງຊຽນຊີໜານ ໃຫ້ແໜ້ນແຟ້ນຍິ່ງຂຶ້ນ. ໃນພິທີຕາງໜ້າຄະນະນຳເມືອງຫຼວງນ້ຳທາ ໄດ້ລາຍງານໂດຍສັງເຂບກ່ຽວກັບທ່າແຮງຂອງເມືອງ, ເຊິ່ງເປັນເມືອງທີ່ມີຊາຍແດນຕິດຈອດກັບ ສປ ຈີນ, ເປັນຈຸດຍຸດທະສາດທາງດ້ານຄົມມະນາຄົມຂົນສົ່ງທີ່ສຳຄັນ, ມີເສັ້ນທາງ R3A, ທາງລົດໄຟລາວ-ຈີນ ແລະ ສະໜາມບິນ, ພ້ອມທັງມີຊັບພະຍາກອນທຳມະຊາດທີ່ອຸດົມສົມບູນ ແລະ ແຫຼ່ງທ່ອງທ່ຽວທີ່ຫຼາກຫຼາຍ. ຜ່ານມາ, ການພັດທະນາເສດຖະກິດສັງຄົມຂອງເມືອງ ໄດ້ຮັບການປະກອບສ່ວນຢ່າງສຳຄັນຈາກການລົງທຶນຂອງນັກທຸລະກິດຈີນ, ໂດຍສະເພາະໃນເຂດເສດຖະກິດພິເສດບໍ່ເຕັນ, ໂຄງການພັດທະນາຕົວເມືອງ ແລະ ພື້ນຖານໂຄງລ່າງຕ່າງໆ. ໃນໂອກາດທີ່ມີຄວາມໝາຍສຳຄັນນີ້, ທາງເມືອງຫຼວງນ້ຳທາ ໄດ້ມີສາມຂໍ້ສະເໜີຕໍ່ທາງຄະນະຜູ້ແທນກິ່ງແຂວງຊຽນຊີໜານ ເພື່ອພິຈາລະນາຊຸກຍູ້ການຮ່ວມມືໃນຕໍ່ໜ້າ ຄືດ້ານການສຶກສາ, ຂໍການສະໜັບສະໜູນທຶນການສຶກສາໃຫ້ນັກຮຽນທີ່ຈົບ ມ.4 ມ.7 ແລະ ພະນັກງານຂອງເມືອງໄດ້ໄປຍົກລະດັບວິຊາສະເພາະດ້ານເສດຖະກິດ, ຂໍໃຫ້ຊ່ວຍລະດົມນັກລົງທຶນເຂົ້າມາສ້າງໂຮງງານປຸງແຕ່ງອຸດສາຫະກຳ ແລະ ສົ່ງເສີມເຕັກນິກການປູກ, ການລ້ຽງ ຢູ່ພາຍໃນເມືອງຫຼວງນ້ຳທາໃຫ້ຫຼາຍຂຶ້ນ ແລະ ສືບຕໍ່ສ້າງສາຍພົວພັນຮ່ວມມືລະຫວ່າງສອງຝ່າຍໃຫ້ເລິກເຊິ່ງກວ່າເກົ່າ, ເປັນບ້ານໃກ້ເຮືອນຄຽງທີ່ດີ, ເພື່ອນມິດທີ່ດີ, ສະຫາຍທີ່ດີ ແລະ ເປັນຄູ່ຮ່ວມມືທີ່ດີ. ໃນໂອກາດດຽວກັນ, ທາງຄະນະຜູ້ແທນຝ່າຍຈີນ ກໍໄດ້ລາຍງານສະພາບການພັດທະນາເສດຖະກິດສັງຄົມຂອງກິ່ງແຂວງຊຽນຊີໜານ ໃຫ້ຝ່າຍລາວໄດ້ຮັບຊາບ, ພ້ອມທັງໄດ້ຖືໂອກາດນີ້ເຊື້ອເຊີນຄະນະຜູ້ແທນເມືອງຫຼວງນ້ຳທາໄປຢ້ຽມຢາມ ແລະ ທັດສະນະສຶກສາຢູ່ ສປ ຈີນ ໃນປີໜ້າ, ເພື່ອເປັນການສືບຕໍ່ແລກປ່ຽນບົດຮຽນ ແລະ ປະສົບການໃນການພັດທະນາຮ່ວມມືກັນ. ນອກຈາກການພົບປະທາງການແລ້ວ, ຄະນະຜູ້ແທນທັງສອງຝ່າຍຍັງໄດ້ລົງເຄື່ອນໄຫວຢ້ຽມຢາມພື້ນຖານເສດຖະກິດ ແລະ ວັດທະນະທຳທີ່ສຳຄັນ, ຢ້ຽມຢາມສູນສົ່ງເສີມຫັດຖະກຳເຮືອນຫູກມິຖຸນາທີ່ບ້ານວຽງເໜືອ ເພື່ອຊົມຂະບວນການຜະລິດຜ້າໄໝ ແລະ ຫັດຖະກຳພື້ນເມືອງ, ລົງພົບປະຄູອາຈານ ແລະ ນ້ອງນັກຮຽນທີ່ໂຮງຮຽນ ມສ ເທດສະບານແຂວງ ແລະ ລົງຢ້ຽມຢາມພົບປະພະນັກງານບໍລິຫານບໍລິສັດການລົງທຶນຢາງພາລາຢູນນານ ຈຳກັດ ທີ່ບ້ານດອນມູນ. ຈາກນັ້ນ, ຄະນະນຳເມືອງຫຼວງນ້ຳທາກໍໄດ້ເດີນທາງສົ່ງຄະນະຜູ້ແທນກິ່ງແຂວງຊຽນຊີໜານ ທີ່ສະໜາມບິນແຂວງຫຼວງນ້ຳທາ ເພື່ອເດີນທາງກັບຄືນນະຄອນຫຼວງວຽງຈັນດ້ວຍຄວາມສະຫວັດດີພາບ.